ອັນນີ້ກະທັກທາຍສະບາຍດີຍາມເຊົ້າເນາະທຸກຄົນ. ຕອນນີ້ນາຍພານເອງກະຊິໄດ້ໄປຈູດຂີ້ຢາເນາະ ລອບສອງເນາະທຸກຄົນເນາະ. ໄປຫວ່າງຫັ້ນກະພໍດີມັນໝານ ນາຍພານເອງກະບໍ່ໄດ້ຈູດເນາະທຸກຄົນ. ມື້ນີ້ວ່າຊິໄປຕັກຂີ້ຢາເນາະທຸກຄົນເນາະ. ຫາກມັນກະນັ້ນແລ້ວເນາະ ເຮົາກະຊິໂຊກອີ່ຫຍັງ ຊິໝານຫຍັງກະ ນາຍພານເອງກະບໍ່ຮູ້ເນາະທຸກຄົນ. ຍ່າງພຸ້ນ ຍ່າງ ຍ່າງໄປພຸ້ນ ການລຸຍນ້ອຍ ບອບບີ້ ໄປຂຶ້ນ ໄປພຸ້ນທຸກຄົນ ເຫັນບໍ່? ນ້ອງໝານາຍພານເອງໄດ໋ນີ້ໄດ໋. ໄປ ເດີນຕໍ່ທຸກຄົນ. ບັດນີ້ເອົາເຂົ້າໃຫ້ນ້ອງໝາກ່ອນທຸກຄົນເອີຍ. ເບິ່ງ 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 ແນ່ ເຫັນບໍ່? ເບິ່ງ ເບິ່ງ ບັກລຸຍ ບັກນ້ອຍ ເບິ່ງ. ນະ ບັກການ ກິນມັນຈະຊອກເດີ ຊອກແລ້ວ ຂີ້ຄ້ານຊອກແລ້ວບໍ່ໄດ້ໃຫ້ໃດ. ລຸຍ ພໍ. ຄືເກົ່າພີ່ນ້ອງເອີຍ ໝາສີ່ໂຕກັບນາຍພານຜູ້ໜຶ່ງໄປເນາະ. ຕັ້ງໃຈວ່າຊິໄປຈູດຂີ້ຢາງແທ້ໆມື້ນີ້ເນາະ. ເອົາ ລອບສອງທຸກຄົນເນາະ. ເດີນຕໍ່ເຮົາ. ໂປດໄມ້ນີ້ງາມເດ້ທຸກຄົນເດີ. ມາແຕ່ໃສລະພໍ່ໃຫຍ່? ໂອ້ຍ ໄປຕັກນ້ຳຂີ້ຢາງ. ຕັກນ້ຳຂີ້ຢາງເນາະ. ໄປນອນບໍ່? ໄປນອນ. ໂອ້ ເຊັດຕະບືຊື່ລະ ແມ່ນປະເອັດອັນນະ? ບາລຕະບື ບາລຕະບືຊື່. ໂອ້ ຕຸກມາແລ້ວນະ ຕຸກລະແສນບໍ່? ຕຸກລະແສນ. ໂອ້ ເອົາ ທຸກຄົນ ຕອນນີ້ບ້ານນາຍພານໄປຕັກຂີ້ຢາງເນາະທຸກຄົນເນາະ. ເພິ່ນກະໄປນອນຄືນໜຶ່ງແລ້ວ ຕອນນີ້ເພິ່ນມາແຕ່ລະຫາງ. ຂອບອົກຂອບໃຈຫຼາຍໆລຸງ. ໂອ້ ຕອນນີ້ເຮົາກໍໄດ້ ຕອນນີ້ທາງນາຍພານເອງກໍຮອດຂຸມຂີ້ຢາງແລ້ວເນາະທຸກຄົນ. ຕອນນີ້ເຮົາກໍຊິໄດ້ຈູດຂີ້ຢາງກ່ອນເນາະທຸກຄົນເນາະ. ເຮົາມາເບິ່ງກັນທຸກຄົນ. ຕອນນີ້ເຮົາກໍຊິໄດ້ສະນ້ຳຖິ້ມກ່ອນເນາະທຸກຄົນ. ໄປຕໍ່ເຮົາ. ນີ້ກໍຄືຂຸມທີສອງເນາະທຸກຄົນ. ທຸກຄົນ ຕອນນີ້ນາຍພານເອງກໍໄດ້ຈູດຂີ້ຢາງສຳເລັດເສັດສິ້ນແລ້ວເນາະທຸກຄົນເນາະ. ເຮົາກໍຊິໄດ້ຫາກິນເຂົ້າກິນນ້ຳເນາະ ເພາະວ່າຕາເວັນມັນກະເພນແລ້ວເນາະທຸກຄົນເນາະ. ຕອນນີ້ເຮົາຊິຫາກິນເຂົ້າກ່ອນ ກິນເຂົ້າບ່ອນໃດມີນ້ຳເນາະທຸກຄົນເນາະ. ຕອນນີ້ເຮົາຈູດຂີ້ຢາງກະສຳເລັດແລ້ວເນາະ ມີແຕ່ວ່າຫາກິນນ້ຳ ກິນເຂົ້າກິນນ້ຳເນາະທຸກຄົນ. ໄປ. ນ້ຳນີ້ແຊບເລີຍທຸກຄົນ ນ້ຳແຊບອີ່ຫຼີ ກິນ. ມີແຕ່ໝ່ອງມັນດູດ. ມາ ກິນເຂົ້ານຳກັນ ບໍ່ມີແນວກິນທຸກຄົນເດີ ກິນແຈ່ວ. ກິນແຈ່ວທຸກຄົນ. ທານ. ພໍ. ຫຼັງຈາກກິນເຂົ້າກິນນ້ຳແລ້ວເນາະ ນາຍພານເອງກໍຊິໄດ້ກັບເມືອເນາະ ຍ່າງຕາມທາງເນາະທຸກຄົນ. ມື້ນີ້ ບໍ່ຄືຊິໝານຫຍັງເນາະທຸກຄົນ. ຕອນນີ້ເຮົາກໍໄດ້ຍ່າງເມືອແລ້ວ ໄປ. ເອົາຜັກມາກິນກັບແຈ່ວທຸກຄົນ. ນາຍພານບໍ່ມີຫຍັງແລ້ວ ນາຍພານເກັບຜັກກ່ອນ. ເອົາທຸກຄົນ ຕອນນີ້ກະຮອດຫຼັງພູແລ້ວເນາະທຸກຄົນ. ຕອນນີ້ກະທາງນາຍພານເອງກະບໍ່ໝານຫຍັງມື້ນີ້ເນາະ ເພາະວ່າເຮົາໄປຈູດຂີ້ຢາງເນາະທຸກຄົນ. ຕອນນີ້ຫາກະຮອດຫຼັງພູເນາະ ຕອນນີ້ກະບໍ່ມີຫຍັງເນາະ. ຂໍຂອບອົກຂອບໃຈນຳທ່ານຜູ້ຊົມ ຜູ້ເບິ່ງ ແລະກະຜູ້ຕິດຕາມເນາະທຸກຄົນ. ເລື່ອງລາວຂ່າວສານແຕ່ເຮົາກະບໍ່ໝານຫຍັງມື້ນີ້ເນາະ. ໂອກາດໜ້າຈັ່ງພໍ້ກັນໃໝ່. ຕອນນີ້ນາຍພານເອງກະຊິໄດ້ປິດຄລິບເນາະທຸກຄົນ. ເອົາ ຂໍຂອບອົກຂອບໃຈຫຼາຍໆ.